ລາວນີ້ ຮະ? ພາສາລາວ ກັນໄດ້ ພາສາລາວ ວ່າເຂົ້າດຳ ເຂົ້າດຳ ເອີ ເຂົ້າດຳ. ເອົາເລີຍ ເອົາເລີຍ ນະ ມັນມີຈັງຫວະອື່ນອີກບໍ່? ເກັບກາເຟ ຮະ? ກາເຟ ກາເຟ ອັນນີ້ຄືຈັງຫວະທີສອງ ນີ້ເຂົ້າຕຳເນາະນີ້ເນາະ. ໂອ້ ແຊບບໍ່ອ້າຍ? ແຊບ ໂອ້ ແຊບອີ່ຫຼີລະນະ. ເອີ ແຊບບໍ່? ເອົາ ທີ່ນີ້ນະ ເຫັນຄົນຊາວບ້ານເຂົາເຈົ້າກຳລັງໄປໄຮ່ໄປສວນ ຕຸມາຍາໂປະເນາະ. ກັບທັກທາຍສະບາຍດີຍາມແລງທຸກຄົນ. ດຽວນີ້ບ່າວຄຸຍເດີນທາງໄປໝູ່ບ້ານລຶກລັບແຫ່ງໜຶ່ງ. ເສັ້ນທາງທີ່ເຮົາຈະໄປນີ້ກໍຕ້ອງຂ້າມເຊໂປນ ຂີ່ແພທຸກຄົນ ຫຼືວ່າເສັ້ນທາງກໍຍາກເນາະ. ເອົາ ຈັ່ງໃດກໍຝາກພີ່ນ້ອງຕິດຕາມໄປນຳກັນ. ມາເບິ່ງບັນຍາກາດຢູ່ທີ່ໝູ່ບ້ານເຂົາເຈົ້າ ໄປເລີຍທຸກຄົນ. ຕົວນີ້ຈະເປັນກ້ອນຫີນທີ່ຄົນຊາວບ້ານເຂົາເຈົ້າເອົາມາແຕ່ເຊໂປນ ເກັບມາແຕ່ເຊໂປນ ແລ້ວເຂົາເຈົ້າເອົາໄວ້ຢູ່ນີ້ເພື່ອຈະເຮັດເຮືອນໃໝ່ທຸກຄົນ. ນີ້ ເຂົາເຈົ້າຊິເຮັດເຮືອນໃໝ່ຢູ່ນີ້. ໂອ້ ຂ້າງນັ້ນ ບັນຍາກາດນີ້ຄັກອີ່ຫຼີ. ອັນນີ້ຄືບັນຍາກາດຕອນແລງທຸກຄົນ. ໂອ້ ທຳມະຊາດ ທາງນັ້ນຈະເປັນພູຜາສູງ. ເອົາ ຕົວນີ້ຈະເປັນດິນຊາຍທີ່ຄົນຊາວບ້ານເຂົາເຈົ້າເອົາມາແຕ່ເຊໂປນໝົດນີ້ ເຂົາເຈົ້າເອົາໄວ້ເຮັດເຮືອນ ເຮັດເຮືອນ ຫຼືວ່າຕີດິນບລັອກ. ນີ້ເຫັນບໍ່? ຂໍ້ດີໃນໝູ່ບ້ານນີ້ກໍຄືເວລາທີ່ຢາກເຮັດເຮືອນຊານນີ້ ເຂົາເຈົ້າຈະບໍ່ຊື້ດິນຊາຍ ຫຼືວ່າຫີນທຸກຄົນ ເຂົາເຈົ້າຈະໄປເກັບຢູ່ເຊໂປນ ເພາະວ່າເຊໂປນຢູ່ໃນເມືອງສະໝວຍນີ້ ດິນຊາຍ ຫຼືວ່າຫີນນີ້ຫຼາຍທຸກຄົນ ແລ້ວກະສະອາດງາມຕາດ້ວຍ. ອັນນີ້ຈະເປັນບ່ອນທີ່ເຂົາເຈົ້າຕຳເຂົ້າທຸກຄົນ ນີ້ເຫັນບໍ່? ເຈົ້າຈະເຮັດຕູບແບບດັ້ງເດີມແບບນີ້ເລີຍ ເຫັນບໍ່? ໂອ້ ອັນນີ້ເຂົາເຈົ້າເອົາແບບດັ້ງເດີມ ເອົາໃບຫວ້າຍ ໃບຫວ້າຍ ໃບປໍ ເຂົາເຈົ້າຈະມຸງ ໂອ້ ທຸກຄົນ ນີ້ເຂົາເຈົ້າຈະມຸງ ຫຼືວ່າເອົາໄວ້ພື້ນເລີຍນີ້ ເຫັນບໍ່? ແລ້ວກະຢູ່ນີ້ຈະເປັນເຂົາເຈົ້າຕຳເຂົ້າ ນີ້ເຫັນບໍ່? ສາກນີ້ກໍຈະເປັນສາກແບບດັ້ງເດີມ ເອົາໄມ້ ອັນນີ້ເຫັນບໍ່? ຄົກນີ້ ນີ້ ໂອ້ ອັນນີ້ຄືອຸປະກອນຂອງຜູ້ຍິງ ຫຼືວ່າລູກສະໃພ້ເຂົາເຈົ້າ ນີ້ເຫັນບໍ່? ເອົາ ນີ້ບັນຍາກາດໃນໝູ່ບ້ານເຂົາເຈົ້ານີ້ຄັກອີ່ຫຼີໄດ໋ທຸກຄົນ. ໂອ້ ຂ້າງນັ້ນພູຜາປ່າໄມ້ງາມອີ່ຫຼີ. ອັນນີ້ຄົນຊາວບ້ານເຂົາເຈົ້າເລີ່ມຢາກຂະຫຍາຍເຮືອນຊານຂອງເຂົາເຈົ້າ ເຂົາເຈົ້າຈະເຮັດເຮືອນໃໝ່ເນາະ. ນີ້ ຢູ່ນີ້ມີເຮືອນແບບດັ້ງເດີມຫຼາຍອີ່ຫຼີທຸກຄົນ. ນີ້ມີແຕ່ເຮືອນແບບດັ້ງເດີມໝົດ ເຫັນບໍ່? ນີ້ ອັນນີ້ເຂົາເຈົ້າຈະເອົາໄມ້ພຸງເຮັດຝາ ເອົາໄມ້ພຸງໄມ້ໄຜ່ເຮັດຝາເຮືອນທຸກຄົນ ເຫັນບໍ່? ອັນນີ້ຈະເປັນຊົນນະບົດແບບດັ້ງເດີມຂອງຄົນຊົນເຜົ່າກະໂດເຂົາເຈົ້າ. ນີ້ຄືບັນຍາກາດໃນໝູ່ບ້ານເຂົາເຈົ້ານີ້ ໂອ້ ຍອມຮັບເລີຍວ່າຄັກຂະໜາດເລີຍທຸກຄົນ ເຫັນບໍ່? ເປັດໄກ່ເຂົາເຈົ້າຫຼາຍໄດ໋ນີ້. ນີ້ ຊົງເຮືອນນີ້ຈະເປັນຊົງເຮືອນແບບດັ້ງເດີມຂອງເຜົ່າກະໂດ ເຂົາເຈົ້າຢູ່ຕິດຊາຍແດນຫວຽດນາມ ເຫັນບໍ່? ນີ້ ທາງນີ້ຈະເປັນເດັກນ້ອຍເຂົາເຈົ້າຫຼິ້ນ. ເອົາ ອັນນີ້ຈະເປັນຄົນຊາວບ້ານເຂົາເຈົ້າມາຫຼິ້ນຢູ່ນີ້. ໂອ້ ມາກິນເຂົ້າ ສະບາຍດີ ສະບາຍດີ ສະບາຍດີ. ໂອ້ ກິນນ້ຳຊອກນ້ຳຊາຢູ່ນີ້ເນາະ. ໂອ້ ຈາຢູ່. ໂອ້ ອັນນີ້ເຂົ້າ ຕົວນີ້ເຂົ້າຕຳເນາະນີ້ເນາະ. ໂອ້ ແຊບບໍ່ອ້າຍ? ແຊບ ໂອ້ ແຊບອີ່ຫຼີລະນະ. ໂອ້ ແຊບອີ່ຫຼີເຂົາວ່າ. ຍາມບຸນຍາມງານນີ້ ຄົນຊົນເຜົ່າກະໂດຈະເອົາເຂົ້າຕົວນີ້ເຮັດແມ່ນບໍ່? ໂອ້ ອັນນີ້ຍາມທີ່ເຂົາເຈົ້າແຕ່ງງານບໍ່? ແຕ່ງດອງ ຫຼືວ່າບຸນລະປຶບກໍຕ້ອງມີບໍ່? ບໍ່ມີບໍ່? ມີແຕ່ເວລາເຂົາເຈົ້າແຕ່ງງານແມ່ນບໍ່? ໂອ້ ເວລາເຂົາເຈົ້າແຕ່ງງານ ແຕ່ງງານ ຕ້ອງເຮັດຕົວນີ້ ເຂົ້າຕຳ ນີ້ລະບຽບອັນ ຄັນຮັບເຄີຍໃໝ່ນີ້ເອົາຕົວນີ້ບໍ່? ແມ່ນໆ. ໂອ້ ເອົາເບິ່ງ ລອງຊີມເບິ່ງນີ້ ຄູ່ປີເລີຍ ອຶດ. ນີ້ເຫັນວ່າ ທາງນີ້ລະຈະເປັນເຮືອນແບບດັ້ງເດີມຂອງເຂົາເຈົ້າເລີຍ. ວິຖີຊີວິດຂອງເຂົາເຈົ້ານີ້ ແຕ່ລະມື້ເຂົາເຈົ້າຈະເຮັດໄຮ່ ເຮັດສວນມັນຕົ້ນ. ສ່ວນຫຼາຍນີ້ເຂົາເຈົ້າຈະເຮັດໄຮ່ທຸກຄົນນີ້. ໂອ້ ບັນຍາກາດໃນໝູ່ບ້ານເຂົາເຈົ້າເຫັນບໍ່? ອັນນີ້ຄືວັດທະນະທຳຂອງຄົນຊາວບ້ານໃນຊົນນະບົດ ຊົນເຜົ່າກະໂດ ເຂົາເຈົ້າຈະຢູ່ນຳກັນ ກິນນ້ຳຊອກນ້ຳຊາ ກິນກາຟອກາເຟ ລົມຄວາມມ່ວນຊື່ນຂອງເຂົາເຈົ້າ. ໂອ້ ອັນນີ້ນ້ຳຫຍັງນີ້? ນ້ຳຊາບໍ່? ນ້ຳຊາແມ່ນ. ໂອ້ ນ້ຳຊາ ນ້ຳຊາໃສ່ຕຸກເລີຍເນາະ. ເປັນຕຸກ ຄັກ ເອົາໄປໃສກໍເອົາໄປນຳເລີຍ ໄປນຳ ໄປນຳ ໄປໄຮ່ກໍໄປນຳ. ນີ້ໆໆ ແບບນີ້ໄດ້ທຸກຄົນ ໄປໄຮ່ ໄປສວນກໍເອົາໄປນຳເລີຍ. ເມື່ອເມື່ອຍແລ້ວກິນ ກິນແລ້ວມີແຮງວ່າ ກິນແລ້ວມີແຮງເນາະ ມີແຮງເຮັດວຽກ ເພິ່ນວ່າ ນອນບໍ່ຫຼັບ. ເຫັນຄົນຊາວບ້ານເຂົາເຈົ້າກຳລັງໄປໄຮ່ໄປສວນ ຕຸມາຍາໂປະເນາະ ປະກຸຍອຸ້ຍ ເຂົາເຈົ້າໄປເອົາຟືນ ເອົາຟືນມາແຕ່ໄຮ່ເນາະ ເນາະ ແມ່ນບໍ່? ເອົາຟືນມາແຕ່ໄຮ່ເນາະ. ໂປອິດອຸ້ຍ ຕາປາໄດ ເຫັນວ່າ ອັນນີ້ຄືວິຖີຊີວິດຂອງລູກສະໃພ້ຂອງຊົນເຜົ່າກະໂດໄດ໋ນີ້. ນີ້ ໂຍງບໍ່? ໂຍງບໍ່? ໂຍງ. ນີ້ ຜູ້ນີ້ກຳລັງໄປແລ້ວ ຜູ້ນີ້ກັບມາແລ້ວ ນີ້ເຫັນວ່າ ໂອ້ ໂອ້ ນີ້ເຫັນວ່າ ອັນນີ້ຄືວິຖີຊີວິດຂອງຊົນເຜົ່າກະໂດ. ເອົາ ຕຸບ ນີ້ ຄັກອີ່ຫຼີເນາະ ນີ້ ອ່ອງຟືນອ່ອງໄຟທຸກຄົນ ມາແຕ່ໄຮ່ແຕ່ສວນ ທຸກມື້ກໍຕ້ອງໄດ້ອ່ອງຟືນ. ຈະໄດ້ເມື່ອຍບໍ່ເອື້ອຍ? ໂອ້ໂຫຍ ລົ້ມແລ້ວ ລົ້ມເລີຍທຸກຄົນເອີຍ. ເອົາ ນີ້ ເມື່ອອ່ອງແລ້ວ ແລ້ວເພິ່ນເອົາໄວ້ຢູ່ນີ້ ມັນຕ້ອງເຕັມຢູ່ກອງຕາລ່າງເຮືອນທຸກຄົນ ເພື່ອເຂົາເຈົ້າຈັດຕຽມໃນຍາມທີ່ຝົນບໍ່ຕົກ. ຖ້າເມື່ອຝົນຕົກນີ້ແຫຼະເອົາບໍ່ໄດ້ທຸກຄົນ ເພາະວ່າມັນປຽກ. ນີ້ ເອົາ ນີ້ເຫັນບໍ່ ເຂົາເຈົ້າຈະດັງໄຟຢູ່ນີ້ ເພາະວ່າຍາມນີ້ຈະເປັນຍາມລະດູໜາວທຸກຄົນ ຄົນຊາວບ້ານກໍມາລວມຕົວກັນ ມາຫິງໄຟຢູ່ນີ້. ຊ່ວງນີ້ຈະເປັນຊ່ວງໜາວແມ່ນບໍ່? ແມ່ນ ຕ້ອງດັງໄຟແຮງ. ມາກິນເດີນີ້ ອາຍຸ ສະແງດ ແງດ ຕ້ອງໄດ້ດັງໄຟ ອາຈຸອຸ້ຍ ເຂົາເຈົ້າວ່າ. ນີ້ເບິ່ງ ແຊບບໍ່? ແຊບ ອ່ຽມ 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 ແຊບ ອ່ຽມ. ພາສາກະໂດວ່າແຊບນີ້ກໍຄືອ່ຽມທຸກຄົນ ອ່ຽມ ຈາອ່ຽມລື ກິນແຊບຫຼາຍ. ນັ້ນນະ ກັນປະກັນ ປະກັນເລີຍ. ອັນນີ້ຄືວັດທະນະທຳຂອງຊົນເຜົ່າກະໂດເຂົາເຈົ້າ. ອັນນີ້ຄືສຽງດົນຕອກດົນຕີຂອງຄົນຊົນເຜົ່າກະໂດ ເພິ່ນກຳລັງເຄັ່ງສາຍ ຫຼືວ່າປັບສາຍກໍວ່າໄດ້ທຸກຄົນ. ນີ້ເຫັນບໍ່? ໂອ້ ອັນນີ້ຄື ຊິພາພີ່ນ້ອງມາເບິ່ງໃກ້ໆເນາະ. ໂອ້ ຄັກອີ່ຫຼີເນາະລຸງເນາະ. ເບິ່ງ ໃກ້ຊິໄດ້ແລ້ວທຸກຄົນ. ເອົ້າ ໄດ້ ສະບາຍດີອ້າຍເສື້ອຂາວ. ສະບາຍດີ. ໂອ້ ຄືວ່າເຮັດໜ້າໂສກເສົ້າແທ້ນີ້. ເຮັດໜ້າໂສກເສົ້າແທ້. ຫາກະຕື່ນແຕ່ນອນຕິນີ້. ເອີ ນອນ ນອນເນາະ ຫາກະຕື່ນນອນແມ່ນບໍ່? ໂອ້ ກໍເລີຍໂສກເສົ້າເລີຍ ຫາກະຕື່ນນອນນີ້ ເຫັນບໍ່? ເອົາ ບັດນີ້ຖືວ່າໄດ້ແລ້ວເນາະ. ນີ້ ສຽງມັນກະຈະປະມານນີ້ເລີຍທຸກຄົນ. ນີ້ ເຂົາເຈົ້າເປັນໄດ໋ ມັນຕ່າງຈາກກີຕາຂອງໄທ ຫຼືວ່າຂອງລາວ. ອັນນີ້ຄືກີຕາຂອງຄົນຊົນເຜົ່າກະໂດເຂົາເຈົ້າ. ເຫັນບໍ່? ອັນນີ້ໃນ ເຂົາຮ້ອງໄດ້ນີ້ ຮ້ອງເບິ່ງດູ. ຕ່ອຍເລີຍເດີ ຮ້ອງ. ນີ້ ອັນນີ້ຄື ເອົາເບິ່ງແມ່. ອັນນີ້ເຂົາຮ້ອງເນາະ. ໂອ້ ຄັກອີ່ຫຼີ ອັນນີ້ວັດທະນະທຳຂອງເຂົາເຈົ້າທຸກຄົນ. ນີ້ ຄັນມີແຄນນີ້ຄັກອີ່ຫຼີເນາະ. ມີແຄນນີ້ ເອົາ ຮ້ອງແມ່ອ້າຍເສື້ອຂາວ. ຄືວ່າເຮັດໜ້າໂສກເສົ້າແທ້. ເຫັນວ່າຊູລືກະໜ້າເກ ກະໜ້າເອົາກະເກຊູລື. ອັນນີ້ເພງຫຍັງເຂົາເອີ້ນນີ້? ຕະອວຍບໍ່? ຕະອວຍ ຕະອວຍ. ຕະອວຍ ເພງຕະອວຍ. ເຫັນບໍ່? ມັນມີໂນດຄືກັນໄດ໋ນີ້ໄດ໋ ເຫັນບໍ່? ມັນມີຫ້ອງໜຶ່ງ ຫ້ອງສອງ ມັນຢາກຄືກັບກີຕາ ແຕ່ວ່າການຫຼິ້ນນີ້ມັນຈະຕ່າງອີກແບບໜຶ່ງທຸກຄົນ. ເວລາເຮົາເຮັດໂຕນີ້ຕ້ອງເຮັດໃຫ້ຖືກ ຕ້ອງຜູ້ທີ່ເປັນເຮັດ ມັນຈຶ່ງມ່ວນທຸກຄົນ. ຄັນວ່າຜູ້ບໍ່ເປັນນີ້ມັນບໍ່ໄດ້ເລີຍ ອອກສຽງບໍ່ມ່ວນທຸກຄົນ. ມັນມີຈັງຫວະອື່ນອີກບໍ່? ນະ? ມັນມີຈັງຫວະອື່ນອີກບໍ່? ອັນນີ້ຄືຈັງຫວະທີສອງນີ້. ອັນນີ້ ເສື້ອຂ່າຍ ເສື້ອຂ່າຍ ເສື້ອຂ່າຍເນາະ. ເສື້ອຂ່າຍ ເຂົາເອີ້ນວ່າ ລຳບວນບານ ຕາມພາສາເຂົາເຈົ້າເອີ້ນແຫຼະ. ລາວເອີ້ນລຳເສື້ອຂ່າຍ. ຄັນວ່າແປເປັນລາວນີ້ກໍຈະເປັນລຳເສື້ອຂ່າຍທຸກຄົນ. ນີ້ ບວນບານ ລຳບວນບານ. ຮ້ອງໄດ້ ຮ້ອງເບິ່ງດູ. ເອີຍ ໃສ່ເຂັດ ສັນແຕ່ຮອດໜອງ. ນີ້ ນີ້ ໂອ້ ຄັກອີ່ຫຼີເນາະ ເປັນຕາມ່ວນແທ້ເດ້. ນີ້ ເອົາເບິ່ງດູ ອ້າຍໜວດ ເອົາເບິ່ງ ເອົາເລີຍ ຮ້ອງເລີຍ. ສຽງບໍ່ດີເນາະ. ກິນເຂົ້າຕຳ. ເຂົ້າຫຍັງອີກ ດຳໆ ພາສາລາວນີ້ ຮະ ພາສາລາວ ເຂົ້າດຳ ເຂົ້າດຳ ເອີ ເຂົ້າດຳ. ເອົາເລີຍ ເອົາເລີຍ ຮ້ອງ. ເອົາ ຢັນລຳ ຮັດບໍ່? ອາເລໂມແບະແບະຊ່ອງ ບໍ່ເປັນລະວະ. ຕຳເຂົ້າ ຕຳແບບ ແນວນີ້ທຸກຄົນ ນີ້ ບ້ານບໍ່ ທຳງານນັ້ນ ໄປເກັບກາແຟ. ມາແຕ່ທຳງານ ມາທຳງານກຳມະກອນນະ ກຳມະກອນ ໃນຕະປື ແຕ່ສວນກ້ວຍນະ. ແຕ່ສວນກ້ວຍ ບໍ່ແມ່ນສວນກາແຟບໍ່? ສວນກາແຟກໍມີມາ ເມືອລົດອັນນັ້ນ ສາລະວັນ. ແມ່ນຄົນລາວປະຈຳບ້ານບໍ່? ມາບໍ່ຮູ້ພາສານະ ຍາກເດ້ ບ້ານມາ ຕະໂລຍ ຕະໂລຍ ແລ້ວກະບ້ານນາ ອາເຊົາ ຕະດີ ບໍ່ຮູ້ພາສາ ບໍ່ຮູ້ພາສາລາວ ແບບບໍ່ຮູ້ພາສາລາວ ບໍ່ຮູ້ກັນນະ. ໂອ້ ໝົດເລີຍ ບໍ່ຮູ້ພາສາ ເມືອຢູ່ພໍລົດເນາະ. ປາງ ເອົາ ຫຍັບ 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 ຫຍັບຕົວນີ້ ໂອ້ຍ ຫຼາຍເດ້ ຄົນເມືອ. ໂອ້ ຫຼາຍອີ່ຫຼີບໍ່ ຄົນຢູ່ໃນລົດ? ຫຼາຍອີ່ຫຼີ 50 ຄົນນະ. ໂອ້ 50 ຄົນນະ ສະບາຍ ທຳມະດາ. ມາກາຍ 50 ຄົນ 60. ອັນນີ້ກໍຖືວ່າຄວາມສາມັກຄີຂອງໝູ່ບ້ານເຂົາເຈົ້າ ເຫັນບໍ່? ອ້າຍສີຂາວ ເບິ່ງນີ້ ລອງກິນເບິ່ງດູ. ນັ່ງ ເບິ່ງ ແບບນີ້ ແມ່ຈ້າເທີແມ່ ຈ້າເທີແມ່. ແຊບບໍ່? ເອົາ ອະໄລ? ຫີນນະ ຫີນບໍ່? ຫີນ. ແຊບບໍ່? ແຊບກໍແຊບ ນີ້ມັນ ແຕ່ວ່າຫີນນະເນາະ. ໂອ້ ແຊບກໍແຊບ ແຕ່ວ່າຖືກກ້ອນຫີນເນາະ. ຫີນ ຫີນຊາຍ. ເອົາ ອັນນີ້ຄືເຂົ້າຂອງຄົນເຜົ່າກະໂດນີ້ ເພາະວ່າເຂົາເຈົ້າເຮັດໄຮ່ປີໜຶ່ງນີ້ໄດ້ປະມານຈັກສອບ? ໄດ້ບໍ່ 10 ສອບບໍ່? ນຳຫ້າສອບນະ. ໂອ້ ມີບາງຄອບຄົວເນາະ ມັນຕົ້ນນະ. ບາງຄອບຄົວກໍໄດ້ 10 ສອບ ບາງຄອບຄົວກໍໄດ້ແຕ່ຫ້າສອບ ກໍເລີຍເຂົາເຈົ້າກິນປົນກັບມັນຕົ້ນຕົວນີ້ ທຸກຄົນເຫັນບໍ່? ແລ້ວກະອາຫານມື້ນີ້ກະລາບໄດ໋ ແຊບໄດ໋. ຄັນບໍ່ກິນມັນຕົ້ນນະກະບໍ່ພໍໄດ໋. ບໍ່ພໍເນາະ ພໍມາກິນ ຂະໜາດປົນກັບມັນຕົ້ນກໍຍັງບໍ່ພໍແມ່ນບໍ່? ບໍ່ພໍ ບໍ່ພໍ ຕົວນີ້ນີ້ ກິນປົນກໍພໍເລີຍ ພໍດີເນາະ. ແມ່ນ ນີ້ເຫັນບໍ່? ລາບປາໄດ໋ ອາຫານເພິ່ນນີ້ ນີ້ເຫັນບໍ່? ເອົາ ກິນໃຫ້ແຊບເດີ. ໃຜຜູ້ເຮັດນີ້? ເຮັດນີ້ນະ. ເຈົ້າເອງບໍ່? ເຈົ້າເອງເຮັດ ປາແຕ່ຜັກເສ. ເຈົ້າເອງເນາະເຮັດເນາະ. ນີ້ ເຫັນບໍ່? ເອົາຄຳໃຫຍ່ໆເລີຍ. ກະລຳປືດໆ ຫຼັງແມ່ຕະ. ນີ້ເຫັນບໍ່? ນີ້ ປາວອນນະແພງເດີ ກ້ອຍເດີ. ເອົາ ໂອເຄທຸກຄົນ ອັນນີ້ຄືວິຖີຊີວິດຂອງຄົນຊາວບ້ານໃນເຂດຊົນນະບົດ ແລະກະວິຖີຊີວິດຄົນຊາວບ້ານທີ່ຢູ່ຕິດຊາຍແດນຫວຽດນາມທຸກຄົນ ກໍຄືແບບທີ່ນ້ອງເຫັນໃນຄລິບວິດີໂອນີ້ເລີຍ. ບ່າວຄຸຍໄດ້ເຂົ້າໄປໃນໝູ່ບ້ານເຂົາເຈົ້ານີ້ ກໍໄດ້ເຫັນຫຼາຍໆຢ່າງທຸກຄົນ ໄດ້ເຫັນທັງວັດທະນະທຳຂອງເຂົາເຈົ້າ ແລະກະໄດ້ເຫັນສຽງດົນຕີຂອງຊົນເຜົ່າເຂົາເຈົ້າ ມີຄວາມສຸກຫຼາຍທຸກຄົນ. ບ່າວຄຸຍໄດ້ເຂົ້າໄປໃນໝູ່ບ້ານເຂົາເຈົ້ານີ້ເນາະ ແລະກະບ່າວຄຸຍຍອມຮັບເລີຍວ່າບັນຍາກາດໃນໝູ່ບ້ານເຂົາເຈົ້ານີ້ຄັກອີ່ຫຼີທຸກຄົນ ແລະກະໄດ້ເຫັນທຳມະຊາດທີ່ສວຍງາມແບບນີ້. ເອົາ ຈັ່ງໃດກະບ່າວຄຸຍຕ້ອງຂອບຄຸນຫຼາຍໆ ພີ່ນ້ອງທຸກຄົນທີ່ໄດ້ຕິດຕາມ ແລະ ຮັບຊົມຄລິບວິດີໂອຂອງບ່າວຄຸຍມາຕະຫຼອດເນາະ. ບ່າວຄຸຍຂໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມບ່າວຄຸຍແດ່ເດີ ເພື່ອເປັນກຳລັງໃຈບ່າວຄຸຍເຮັດຄລິບຕໍ່ໄປທຸກຄົນ. ເອົາ ຄລິບນີ້ກໍຂໍຈົບພຽງເທົ່ານີ້ ບາຍບາຍ ເຈີກັນຄລິບຕໍ່ໄປທຸກຄົນ.